ດີ, ມື້ນີ້ຊິພາມາກິນ ວັນນີ້ຕົ້ນໝາກມ່ວງ ຊິພາມາກິນໝາກມ່ວງເດີ. ຊົມທຳມະຊາດໄປນຳ. ມີຕົ້ນກ້ວຍ ຕົ້ນໝາກມ່ວງ. ໂອ້ ໝາກມ່ວງ ໄປເດັດຄາຕົ້ນເລີຍເດີພີ່ນ້ອງເດີ. ມ່ວງຫຼາຍໜ່ວຍເນາະ. ແມ່ນ ມີຫຼາຍໜ່ວຍ. ກິນຕົວໃດເນາະ ບາດນີ້ເບິ່ງກ່ອນ. ໝາກມ່ວງມີຈັກຕົ້ນຢູ່ໃນສວນນີ້? ປະມານ ມີຫຼາຍ ມີຫຼາຍຕົ້ນເນາະ. ແມ່ນ ມີຫຼາຍຕົ້ນ. ຮອດຢູ່ບໍ່ 30 ຕົ້ນ? ຮອດຢູ່ເນາະ. ໂດຍ ຊິພາມາເລາະເບິ່ງ. ໂອ້ ຕົ້ນນັ້ນມີຫຼາຍເວີຍ. ແມ່ນ ມີຫຼາຍມາກ. ຕົ້ນນັ້ນກ່ອນ ຕົ້ນນັ້ນມີຫຼາຍ. ອັນນີ້ກໍຕົ້ນໝາກມ່ວງ. ນີ້ກໍໝາກມ່ວງເດີ. ແຕ່ວັນນີ້ຊິມາກິນຕົ້ນນີ້ ມາກິນຕົ້ນນີ້. ນີ້ ມາກິນຕົ້ນນີ້. ກິນຫຼາຍໆ ກິນບໍ່ໝົດ. ອ້ອຍ. ກິນແບບສົດໆຄາຕົ້ນເລີຍເດີ. ມາກິນນຳກັນເດີພີ່ນ້ອງ. ຈັກຊິແຊບສ່ຳໃດ. ເປັນໃດ ສົ້ມບໍ່? ແຊບ ແຊບແຮງ ແຊບ ແຊບ. ປາດມາໃຫ້ດູປ່ຽງໜຶ່ງ ເຫັນກິນແລ້ວຢາກ. ເບິ່ງດູ ແຊບອີ່ຫຼີບໍ່? ແຊບເດ້ ແຈ່ວເນາະ. ເບິ່ງແຈ່ວ ຢູ່ໆ ວ່າແຈ່ວ. ແຊບ ແຊບ. ສົ້ມໆ ຫວານໆ ພໍດີ. ແຊບ. ແຊບແຮງ. ອີກບໍ່? ແຊບ ແຊບ. ເອົາໂລດ. ໂອ້ ຕົ້ນນີ້ກໍມີຫຼາຍໝາກເນາະ. ແມ່ນ ມີຫຼາຍແຮງ. ນີ້ ຖ່າຍໃຫ້ພີ່ນ້ອງໄດ້ເບິ່ງ. ຕົ້ນນີ້ຖືວ່າບໍ່ສົ້ມແຮງ ແລ້ວກໍຫວານ ກອບ ແຊບ. ພາມາກິນໝາກມ່ວງຄາຕົ້ນເດີ ຢາກຮູ້ຕ້ອງລອງ. ອັນນີ້ກໍແບບເຂົາເຈົ້າວ່າຫ້າມເດັດຫັ້ນເນາະ. ແມ່ນ ອັນນີ້ເຮົາກໍບໍ່ເດັດ ເນາະ. ບໍ່ເດັດ ບໍ່ໄດ້ເດັດ ບໍ່ໄດ້ເດັດແລ້ວ. ເລີຍ ຈຸໆ. ຢູ່ຂ້າງຫຼັງມີຄອກໄກ່ ໄປເບິ່ງຄອກໄກ່ບໍ່? ມື້ນີ້ຈະພາໄປເບິ່ງຄອກໄກ່ພ້ອມ. ນີ້ ນີ້ຈະພາໄປເບິ່ງຄອກໄກ່ຂອງພວກເຮົາ ມີທັງໄກ່ ມີທັງເປັດພ້ອມ. ໄປເບິ່ງຫຍັງບັດນີ້? ພາໄປເບິ່ງໝາກມ່ວງອີກ ໄປເບິ່ງໝາກມ່ວງອີກເນາະ. ແມ່ນ ຮະ ໂອ້ ນີ້ມີຫຼາຍ. ແມ່ນ ນີ້ມີຫຼາຍ. ຕົ້ນໝາກມ່ວງ ເຫັນຕົ້ນໝາກມີ້ຢູ່ພຸ້ນ ນີ້ກໍມີຕົ້ນໝາກກ້ວຍ. ແມ່ນ ໂອ້ ຕົ້ນນີ້ສົງໄສຮ້ອນຫຼາຍເນາະ. ແມ່ນ ທົດນ້ຳບໍ່ພໍອ້າຍ. ບໍ່ພໍນ້ຳເນາະ. ບໍ່ພໍນ້ຳ. ແດດຮ້ອນຫຼາຍຢູ່ປະເທດລາວນີ້. ແມ່ນ ຮ້ອນ ຮ້ອນຫຼາຍ. ຮ້ອນຫຼາຍພີ່ນ້ອງ. ອັນນີ້ກໍ ຕົ້ນໝາກມ່ວງນີ້ຢູ່ໃນ ແມ່ກິນໝາກມ່ວງນ້ອຍສ່ຳນີ້ກໍມີເດີພີ່ນ້ອງ. ໂອ້ ມັນອອກໃໝ່ບໍ່ນີ້ ຫຼືວ່າ? ແມ່ນ ເດ້ໆ ມັນກຳລັງປູກອອກ ປູກເກີດກ່ອນ ໂອ້ ເກີດຫຼັງ ນີ້ ອ້າຍ. ໂອ້ ກຳລັງອອກດອກ. ແມ່ນ ຈະກິນໄດ້ຕະຫຼອດທັງປີ. ແຕ່ວ່າປີນີ້ ນີ້ຊິມາໂຊອັນນີ້ໃຫ້ເບິ່ງນີ້. ນີ້ຍັງເປັນໝາກ. ນີ້ໆໆ ອັນນີ້ຊິມາໂຊໃຫ້ພີ່ນ້ອງໄດ້ເບິ່ງ ຫຼາຍແຮງ ມີຫຼາຍແຮງ. ໂອ້ ມີຫຼາຍ. ແມ່ນ ຫຼາຍ ຫຼາຍ ຫຼາຍແຮງ. ມີໄວ້ໃຫ້ກິນເນາະ ແລ້ວກະ ແມ່ນ ອີກບໍ່ດົນກໍຊິໄດ້ກິນຫຼາຍອີກນີ້. ແມ່ນໆ ຕົວນີ້ກໍແຊບ. ອອກດອກ. ນີ້ຕົວນີ້ພໍດີແຊບ. ອອກດອກເຕັມຕົ້ນເດີນີ້ເດີ. ແມ່ນ. ປີນີ້ນີ້ຊິເປັນເຕັມຕົ້ນແລ້ວນີ້ເນາະ. ແມ່ນນີ້. ຕົວນີ້ກໍໜ່ວຍນ້ອຍ. ໂອ້ ຊິມບໍ່? ລອງບໍ່? ລອງເບິ່ງ. ລອງເບິ່ງນີ້ ກິນຮອດຕົ້ນເລີຍ. ໜ່ວຍນ້ອຍເນາະ ເອົາໜ່ວຍນ້ອຍມາຊິມ. ແມ່ນ ເອົາຕົວນ້ອຍມາຊິມແລ້ວບັດນີ້. ລ້າງຊະກ່ອນ. ລ້າງກ່ອນ ເພາະວ່າອາດຈະມີຂີ້ຝຸ່ນ. ແມ່ນ. ນີ້ເນາະ ຕົ້ນໝາກມ່ວງເບິດແຖວນີ້. ນີ້ກິນເບິດເປືອກເລີຍເນາະ. ຕອນນີ້ມັນຕ້ອງກິນເບິດເປືອກ. ໝາກອ່ອນເດ້ເນາະ. ແມ່ນລະ ຊິມກ່ອນ. ເດີ ເອົາເປືອກອອກກໍໄດ້ຕົວນີ້. ດູ ຈັ່ງໃດ? ກອບບໍ່? ແຊບ. ແຊບ ແຊບ. ແຊບກວ່າໂຕເມື່ອກີ້ເນາະ. ແຊບ. ໄປເບິ່ງດູຕົ້ນໝາກມີ້. ຕົ້ນນີ້ມັນຕົ້ນຂຽວສະເຫວີຍ. ໂອ້ ຂຽວສະເຫວີຍ. ແມ່ນ ຕົວນີ້ຕົ້ນຂຽວສະເຫວີຍ. ໂອ້ ໝາກມ່ວງຂຽວສະເຫວີຍ. ສະເຫວີຍ. ໂອ້ ຕົ້ນນ້ອຍໆ ເປັນໝາກ. ອັນນີ້ຕົ້ນໝາກມີ້ຂອງເຮົາ. ຕົ້ນໝາກມີ້ ຕົ້ນໝາກມີ້ກໍມີຫຼາຍຕົ້ນເນາະ. ແມ່ນ ສຸກແລ້ວ. ຕົ້ນນ້ອຍໆ ໜ່ວຍບັກໃຫຍ່. ແມ່ນ ສຸກແລ້ວນີ້ເດ້. ສຸກແລ້ວ ມື້ແລງໜ້າຈະໄດ້ກິນ ຫຼືວ່າຊິເອົາລົງກິນເລີຍກໍໄດ້. ໂອ້ ຕົວນີ້ສຸກແລ້ວນີ້. ສຸກແລ້ວ ແມ່ນ ອ່ອນໆ. ແມ່ນ ສຸກໝົດເລີຍ ສີ່ໜ່ວຍນີ້. ໂອ້ ອ່ອນໝົດເລີຍເດ້ ເດ້. ສຸກພ້ອມກັນເລີຍ. ໂອ້ ສຸກເບິດ. ໜ່ວຍໜຶ່ງບໍ່ແມ່ນເປັນ 30 ກິໂລພຸ້ນລະນີ້. ປະມານ 25 ໂລ ຫຼື 30 ປະມານນີ້ແຫຼະ. ໜ່ວຍຕົວເທິງພຸ້ນແຮງໃຫຍ່. ແມ່ນ ໂອ້ ມີອີກ ຕົວເທິງພຸ້ນ. ແລ້ວກໍໜ່ວຍນີ້ ໜ່ວຍນີ້ກໍໃຫຍ່. ສຸກຄືກັນ. ສຸກຄືກັນເນາະ. ຕົວນີ້ສຸກເມື່ອໃດນີ້ອ້າຍ? ມື້ແລງ ມື້ແລງໜ້າຈະມາເອົາລົງໄດ້. ໂອ້ ຢູ່ສວນເຮົາບໍ່ອຶດແນວກິນ. ມີໝາກກ້ວຍ ໝາກມ່ວງ ໝາກນີ້ ມີຫຼາຍໝາກເນາະ. ແມ່ນ ມີຫຼາຍໝາກ. ມາເບິ່ງໝາກອັນນັ້ນດູ ໝາກອີ່ຫຍັງຫັ້ນ. ໝາກຕອງ. ອັນນີ້ຈະເປັນໝາກຕອງ ໝາກຕອງ. ໂອ້ ໝາກຕອງ. ແມ່ນ ເປັນໝາກຕອງ ເປັນຫຼາຍ ເປັນ ໂອ້ ເປັນຫຼາຍເນາະ. ແມ່ນ. ນີ້ເນາະ ໝາກຕອງມັນຊິເປັນໝາກແບບຊີ້. ແມ່ນ. ນີ້ ໂອ້ ໜ່ວຍໃຫຍ່ເນາະ. ແມ່ນ. ໂອ້ ໄດ້ກິນຫຼາຍຢູ່ປີນີ້ນະ ພຸ້ນ. ປີນີ້ເປັນຫຼາຍ. ປີນີ້ເປັນຫຼາຍແຮງ. ຕົວນີ້ກໍເປັນຕົ້ນໝາກລະມຸດ. ໝາກລະມຸດເນາະ. ໝາກມ່ວງ ໝາກຫຸ່ງ. ໝາກມ່ວງນີ້ຈະມີຫຼາຍກວ່າອັນອື່ນ ໄປທາງໃດກໍຈະເຫັນແຕ່ຕົ້ນໝາກມ່ວງ. ນີ້ເປັນຕົ້ນລະມຸດ. ຕົ້ນລະມຸດເນາະ. ແມ່ນ. ຕົ້ນກ້ວຍ. ຕົ້ນກ້ວຍ. ແຕ່ວ່າຕົ້ນໝາກມ່ວງຈະຫຼາຍກວ່າອັນອື່ນ. ຕົ້ນໝາກມ່ວງຫຼາຍກວ່າໝູ່ເນາະ. ແມ່ນ. ທາງພີ້ກໍໝາກມ່ວງ. ໝາກມ່ວງ. ນີ້ນະ ສະອອນ ສະອອນມັນອອກດອກບັກຫຼາຍໆນີ້. ຈະໄດ້ກິນຕະຫຼອດປີວ່າ. ກິນຕະຫຼອດປີ. ຕົວນີ້ໝົດແລ້ວກະຕົວນີ້ເປັນດອກໃໝ່. ໝາກຍັງບໍ່ເບິດກໍອອກດອກແລ້ວເນາະ. ແມ່ນ. ນີ້ເນາະ ໝາກຍັງບໍ່ເບິດກໍອອກດອກບັກຫຼາຍລະ. ແມ່ນ. ໄດ້ກິນເບິດປີ. ໂອ້ ອັນນີ້ລະທຳມະຊາດບ້ານເຮົາພີ່ນ້ອງ. ແມ່ນ ທຳມະຊາດບ້ານເຮົາແທ້ໆ. ຢູ່ບ້ານນອກບ້ານນານີ້ແຫຼະ. ອ້າວ ມື້ນີ້ ມື້ນີ້ຊິພາເກັບໄວ້ເທົ່ານີ້ເດີ. ມື້ໜ້າຈະໄປເວົ້າເລື່ອງເກືອເປັດເກືອໄກ່ໃຫ້ເບິ່ງ ແລ້ວກະເກືອປາພ້ອມ. ຝາກໄປຄລິບໜ້າເດີ. ຝາກກົດໄລກົດແຊໃຫ້ແດ່.